ສະບາຍດີພີ່ນ້ອງ, ມື້ນີ້ມີໂອກາດວັນພັກກໍເລີຍໄດ້ຕັດຫຍ້າໜ້າບ້ານ, ຕັດຫຍ້າຫາກໍແລ້ວພີ່ນ້ອງ. ຕົວນີ້ແມ່ນຈັກເປົ່າ ສຳລັບເປົ່າຂີ້ເຫຍື້ອ, ເປົ່າຫາກໍແລ້ວບາງຢ່າງກໍເລີຍມາກໍ່ສາຍໄວ້. ຕັດຫຍ້າໜ້າບ້ານຫາກໍແລ້ວພີ່ນ້ອງ, ໄດ້ແລ້ວມັນກໍສະອາດງາມຕາແລ້ວບັດນີ້. ຍັງໄມ່ລອຍເລີຍ, ຕາເວັນກຳລັງຊິຕົກດິນ. ບັນຍາກາດກໍຊິເປັນປະມານນີ້ນະ, ມັນຕາເວັນກຳລັງຊິຕົກດິນ, ກຳລັງພາດປາຍໄມ້. ຕັດຫຍ້າມັນໄດ້ຕັດແຕ່ຍາມມື້ແລງ, ເພາະວ່າຍາມມື້ເຊົ້າແລ້ວຫາສວຍມັນຍັງມີນ້ຳໝອກ ແລ້ວກໍເລີຍມັນປຽກ. ບັດນີ້ມື້ແລງມັນແຫ້ງ ເຮົາຈັ່ງຄ່ອຍໄດ້ຕັດພີ່ນ້ອງ. ກໍຊິໃຫ້ພີ່ນ້ອງເບິ່ງບັນຍາກາດໜ້ອຍໜຶ່ງ. ອັນນີ້ແມ່ນລົດຕັດຫຍ້າ, ຫຼັງຈາກຕັດແລ້ວກໍມາຄີນ ມາເງີງຫົວຂຶ້ນ ແລ້ວກໍເອົາໂຕຈັກເປົ່ານີ້, ເອົາຈັກເປົ່ານີ້ມາເປົ່າ ເປົ່າຂີ້ເຫຍື້ອຂີ້ຝຸ່ນອອກຈາກໃບຕັດມັນ, ອອກຈາກໂຕຕັດຫຍ້າມັນ ແລ້ວກໍສະອາດລະ. ຫາກໍປັດແລ້ວຢ່າງນີ້ແຫຼະພີ່ນ້ອງ. ຈັກມັນກໍຊິເປັນປະມານນີ້, ເຮົາເປົ່າອອກ. ໂຕລົດໃຫຍ່ນີ້ເຮົາຊິຕັດໄດ້ແຕ່ໂຕກວ້າງ, ທາງກວ້າງມັນແບບວ່າບ່ອນແຈບ່ອນຫຍັງມັນ ເຮົາຈະໄດ້ໃຊ້ລົດນ້ອຍ, ໄດ້ໃຊ້ໂຕຍູ້ຈັ່ງຊີ້, ໄດ້ໃຊ້ໂຕລົດຍູ້ນີ້ ຍູ້ນຳແຈນຳຂ້າງບ່ອນໃດທີ່ລົດໃຫຍ່ບໍ່ເຖິງ. ແລ້ວກໍມັນຈະເກັບຫຍ້າເຂົ້າມາໃນຖັງໂຕທາງຫຼັງນີ້ໄດ້ດີ, ໂຕນ້ອຍ. ໂຕໃຫຍ່ນີ້ ຖັງໃຫຍ່ນີ້ກໍເກັບຢູ່ ຫາກບໍ່ໄດ້ດີປານໃດ. ບໍ່ເທົ່າໂຕນ້ອຍ, ໂຕນ້ອຍມັນຈະເລັມດີລະອຽດກວ່າ. ສະນັ້ນເຮົາໃຊ້ໂຕນ້ອຍເລັມເອົາຫຍ້າຢູ່ນຳຂ້າງ ທີ່ວ່າບ່ອນລົດໃຫຍ່ບໍ່ເຖິງ. ລົດໃຫຍ່ນີ້ກໍຕັດໄດ້ໄວ, ເຮົາຕັດບ່ອນເດີ່ນກວ້າງໄປ ແລ້ວກໍຕັດແລ່ນເດີ່ນກວ້າງໄປກໍໄດ້ໄວ. ຫາກໍແລ້ວພີ່ນ້ອງ, ຫາກໍຕັດແລ້ວ, ແລ້ວກໍຄີນລົດແລ້ວບາງຢ່າງ, ເປົ່າອອກເບິດ, ເປົ່າຂີ້ຝຸ່ນອອກ ແລ້ວກໍຊິເອົາເຂົ້າໄວ້ໃນກະລາດ. ກໍຊິປະມານນີ້ລະເນາະພີ່ນ້ອງເນາະ. ວັນພັກຜ່ອນຢູ່ຕ່າງປະເທດ ຢູ່ USA ນີ້ ຍາມແລ້ງມາຈັ່ງຊິມີແຕ່ຕັດຫຍ້າ, ຫຍ້າໃຫຍ່ຂຶ້ນມາ 2-3 ທິດ ເດືອນໜຶ່ງຕັດເທື່ອໜຶ່ງ, ກໍຊິເປັນປະມານນີ້. ນີ້ຊິເປັນມຸມຂ້າງເຮືອນ, ມຸມຂ້າງເຮືອນກໍຊິເປັນປະມານນີ້. ນີ້ແມ່ນອົນຊາເດັກນ້ອຍຫຼິ້ນ, ຫຼານນ້ອຍກໍມາຂີ່ຫຼິ້ນ ບາງມື້ທີ່ເຂົາມີເວລາແລ້ວເຂົາກໍລົງມາຂີ່. ອັນນີ້ມັນຈຳປິ້ງ ຈຳປິ້ງເຕັ້ນ, ອັນນີ້ມັນສວນຄົວນ້ອຍໜ້ອຍໜຶ່ງ ຂ້າງໆຮົ້ວ. ຕັດຫຍ້າແລ້ວ ແລ້ວກໍກວ້າງ. ຕົວນີ້ແມ່ນພູອາບນ້ຳ ເປັນອ່າງອາບນ້ຳນ້ອຍ. ອັນນີ້ກໍຊິເປັນປະມານນີ້ທາງຫຼັງບ້ານ. ພູອາບນ້ຳກໍ ຊ່ວງນີ້ມັນຢາກໜາວແດ່ ແລ້ວກໍເລີຍບໍ່ໄດ້ຄີນມັນ. ມີນ້ຳຢູ່ ແຕ່ວ່າບໍ່ທັນໄດ້ຄີນ. ຄັນຍາມມັນຮ້ອນໆ ແລ້ວກໍໄດ້ຄີນໃຫ້ລູກໃຫ້ຫຼານອາບ. ມາທາງພີ້ກໍຊິເປັນຂັ້ນໄດຂຶ້ນທາງເຮືອນຂຶ້ນໄປພຸ້ນ. ນີ້ກໍຊິແມ່ນກອງຂີ້ເຫຍື້ອສຳລັບຈູດໄຟ. ຢູ່ຕ່າງປະເທດນີ້ເຮົາຈະໄປຈູດທົ່ວທີບບໍ່ໄດ້, ເຮົາຈະຕ້ອງມີເຮັດເປັນກອງໄວ້ ແລ້ວກໍເຮັດເປັນຂອບຊີມັງ ຂອບຫີນໄວ້ອ້ອມໄວ້ຈັ່ງຊີ້. ຄ່ອຍຈູດເທື່ອໜ້ອຍ, ຈູດລຸກບຶບໆກໍບໍ່ໄດ້, ຄ່ອຍເກັບຈູດເທື່ອໜ້ອຍ. ຊິເປັນປະມານນີ້ເນາະພີ່ນ້ອງ. ອັນນີ້ແມ່ນຮົ້ວແຈ, ທາງນີ້ກໍຊິເປັນເຮືອນຂ້າງບ້ານ, ເຮືອນເນເບີຂ້າງບ້ານ. ຕໍ່ໄປພຸ້ນກໍຊິເປັນເຮືອນເປັນຫຼັງ ເປັນຫຼັງ ເປັນຫຼັງໄປ, ຕໍ່ໄປຕໍ່ກັນໄປ. ມາພີ້ກໍຊິເປັນແຈຮົ້ວກັບນີ້ອອກໄປໃຫ້ເປັນໜ້າບ້ານ ໃຫ້ພີ່ນ້ອງເບິ່ງ. ຕັດຫຍ້າແລ້ວ ແລ້ວກໍສະອາດງາມຕາດີ. ຕາເວັນກຳລັງຊິຕົກດິນ. ກໍຊິເປັນປະມານນີ້ພີ່ນ້ອງ. ນີ້ມັນທາງຫຼັງ ທາງຫຼັງທາງຂ້າງ. ມາພີ້ກໍຊິເປັນສວນຄົວນ້ອຍ. ແຕ່ກີ້ຜັກຂາວທອງມັນເກີດ, ເອົາມາປູກໄວ້ແລ້ວມັນເກີດຢູ່ນີ້, ຕອນນີ້ຕັດອອກ ເພາະວ່າເຈົ້ານາຍສະໂນກໍມາແລ້ວ. ອັນນີ້ໜໍ່ໄມ້ຝຣັ່ງ, ໜໍ່ໄມ້ຝຣັ່ງເອົາມາປູກໄວ້ ມັນກໍກຳລັງງາມຢູ່. ກໍຊິເປັນປະມານນີ້ແຫຼະພີ່ນ້ອງເອີຍ. ໃຫ້ພີ່ນ້ອງໄດ້ເບິ່ງບັນຍາກາດຍາມແລງ ຫຼັງຈາກຕັດຫຍ້າແລ້ວກໍສະອາດງາມຕາ ກ້ຽງໄມ້ໄລ່. ນີ້ແມ່ນເຮືອນຂ້າງບ້ານ ເຂົາເຈົ້າມີເຮືອສຳລັບເຂົາເຈົ້າໄປຂີ່ຕຶກເບັດຕຶກຫຍັງ ຢູ່ຕາມໜອງຕາມທະເລ ເຮືອນເນເບີຂ້າງບ້ານ. ເຮືອນຂ້ອຍກໍຊິສຸດແຕ່ຮົ້ວນີ້ ມາຮອດນີ້ ແລ້ວກໍກ່ຽວເຂົ້າມານີ້ ນີ້ກໍແມ່ນໜ້າບ້ານ. ບາຍບາຍເດີພີ່ນ້ອງເດີ ບາຍບາຍ. ໂອ້ ຫາກໍຕັດຫຍ້າແລ້ວພີ່ນ້ອງ ບາຍບາຍ. ຜູ້ໃດເຂົ້າມາເບິ່ງຊ່ອງພໍ່ຕຸ້ຍ USA ກໍຂໍໃຫ້ລ່ຳລວຍ ຂໍໃຫ້ຢູ່ດີມີແຮງ ມີແຕ່ຄວາມສຸກຄວາມຈະເລີນເດີ ບາຍບາຍ. ໃຫ້ເບິ່ງດອກໄມ້ ດອກໄມ້ຢູ່ແກ່ຮົ້ວຂ້ອຍງາມບໍ່ພີ່ນ້ອງ? ຕົ້ນດອກໄມ້ກຳລັງ ບໍ່ທັນໄດ້ເປັນດອກຫຼາຍ ກຳລັງເລີ່ມ. ຕົວນີ້ມັນຈະເປັນຊ້າໜ້ອຍໜຶ່ງ. ມີຕົ້ນໝາກເດື່ອເອົາມາປູກ. ບາຍບາຍເດີພີ່ນ້ອງເດີ. ບາຍບາຍ.